ເລື່ອງລາວນີ້ກໍໃຊ້ຄຳວ່າ ປະເທດລາວຕຽມແຕກເນາະພີ່ນ້ອງ. ເປັນຫຍັງຄືໃຊ້ຄຳນັ້ນ? ກໍເພາະວ່າຄົນໄທຕຽມຊິບຸກລາວເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງຊາວລາວ ພາກັນຕຽມຕົວຫຼືຍັງ? ຕຽມພ້ອມຫຼືຍັງ? ຮັບສະຖານະການນີ້ແບບໃດເນາະ? ປາດໂທ້ພີ່ນ້ອງ ຄົນໄທຄືມາໃຈແທ້ນະພີ່ນ້ອງ, ຄົນໄທຄືມາແບບຈັດໜັກຈັດເຕັມແທ້ນະພີ່ນ້ອງ. ລາວຕຽມແຕກ ຄົນໄທແຫ່ຈອງທຣິບທ່ຽວລາວພຸ່ງປຣີດ 5,000 ກວ່າເປີເຊັນ ເກີດອະໄລຂຶ້ນ? ນີ້ຄືຂ່າວດີທີ່ໜ້າພາກພູມໃຈສຸດໆ ສຳລັບ ສປປ ລາວ ເລີຍຄັບ. ຂໍ້ມູນລ່າສຸດຈາກບໍລິສັດຍັກໃຫຍ່ຢ່າງ Trip.com Group ໃນງານ 2026 Trip.Best Thailand Unpacked ຊຶ່ງເຂົາລວບລວມພຶດຕິກຳການທ່ອງທ່ຽວຂອງຄົນທົ່ວໂລກກວ່າ 217 ລ້ານຄົນ ໄດ້ເປີດເຜີຍຕົວເລກທີ່ໜ້າຕົກໃຈມາກ ເພາະຍອດການຈອງທຣິບເດີນທາງມາທ່ຽວ ສປປ ລາວ ເພີ່ມຂຶ້ນຢ່າງມະຫາສານເຖິງ 5,262 ເປີເຊັນ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນບ່າຍ 3 ເຄິ່ງເດີພີ່ນ້ອງ. ບັນຍາກາດບ້ານສາວຫຼ້າຊ່ວງນີ້ບອກເລີຍວ່າຮ້ອນອ້າວເສຍເຫຼືອເກີນເນາະພີ່ນ້ອງເນາະ. ເຝົ້າລໍໃຫ້ຝົນຕົກ ຝົນກໍບໍ່ຕົກຈັກເທື່ອເນາະພີ່ນ້ອງເນາະ. ເຮືອນສາວຫຼ້າພັດເປັນເຮືອນປູນພີ່ນ້ອງຈ໋າ, ເວລາຍາມຮ້ອນແບບນີ້ບອກເລີຍບໍ່ມີຮອດບ່ອນຊິຢູ່ເນາະພີ່ນ້ອງເນາະ. ເວລາຍາມໜາວກໍຄ່ອນຂ້າງຊິອົບອຸ່ນເດ້ພີ່ນ້ອງ ເຮືອນປູນນະ, ແຕ່ເວລາຍາມຮ້ອນແບບນີ້ຫັ້ນນະ ປູນມັນເກັບຄວາມຮ້ອນເນາະພີ່ນ້ອງເນາະ. ແຖວຂ້າງນອກກໍບໍ່ມີຕົ້ນໄມ້ບ່ອນຊິຊົນຮົ່ມຫັ້ນນະພີ່ນ້ອງ, ມາຢູ່ໃນເຮືອນກໍຢູ່ແທບຊິບໍ່ໄດ້ເນາະພີ່ນ້ອງເນາະ. ຄືຢ່າງພີ່ນ້ອງ FC ເພິ່ນເວົ້າຫັ້ນແຫຼະ ສາວຫຼ້າຄືບໍ່ປູກຕົ້ນໄມ້ໄວ້ແດ່ ພໍໃຫ້ເປັນຮົ່ມເງົາ ເວລາຍາມຮ້ອນຍາມອີ່ຫຍັງ ພໍໄດ້ຮົ່ມເງົາຈາກຕົ້ນໄມ້ ເພິ່ນວ່າ. ກໍແມ່ນຄວາມທີ່ FC ເວົ້າແຫຼະພີ່ນ້ອງ. ສາວຫຼ້າກໍເລີ່ມປູກແລ້ວເນາະພີ່ນ້ອງເນາະ, ເພາະວ່າສາວຫຼ້າກໍເພິ່ງຊິມາຢູ່ບ້ານກໍເພິ່ງຊິ 3 ປີນະພີ່ນ້ອງ. ຕອນທີ່ສາວຫຼ້າມາຢູ່ ສາວຫຼ້າກໍເລີ່ມປູກໄປແລ້ວເນາະ, ແຕ່ກໍຍັງບໍ່ທັນໄດ້ໃຫຍ່ນະພີ່ນ້ອງ. ຕົ້ນໄມ້ກໍມີບາງຕົ້ນກໍເພິ່ງຊິໃຫຍ່ຫຍັງປະມານນີ້ນະພີ່ນ້ອງ, ກໍຄືຊິອີກຫຼາຍປີຢູ່ດອກ ເພື່ອຊິໄດ້ຮົ່ມເງົາຈາກຕົ້ນໄມ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍມີເລື່ອງລາວກ່ຽວກັບໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ເລື່ອງລາວນີ້ກໍໃຊ້ຄຳວ່າ ປະເທດລາວຕຽມແຕກເນາະພີ່ນ້ອງ. ເປັນຫຍັງຄືໃຊ້ຄຳນັ້ນ? ກໍເພາະວ່າຄົນໄທຕຽມຊິບຸກລາວເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງຊາວລາວ ພາກັນຕຽມຕົວຫຼືຍັງ? ຕຽມພ້ອມຫຼືຍັງ? ຮັບສະຖານະການນີ້ແບບໃດເນາະ? ທາງຄົນໄທເພິ່ນໃຊ້ຄຳວ່າເພິ່ນຕຽມຕົວຊິບຸກປະເທດລາວແລ້ວເດ້ພີ່ນ້ອງ. ສາວຫຼ້າກໍໄປເຫັນຂ່າວຂ່າວໜຶ່ງເນາະພີ່ນ້ອງເນາະ. ເປັນຫຍັງສາວຫຼ້າຄືເວົ້າຄຳນີ້? ສາວຫຼ້າກໍເຫັນຂ່າວນີ້ຫັ້ນນະພີ່ນ້ອງ ກໍບອກເລີຍຢາກນຳສະເໜີຕໍ່ຫັ້ນນະພີ່ນ້ອງ, ຢາກໃຫ້ພີ່ນ້ອງຊາວລາວຕຽມພ້ອມຫັ້ນນະພີ່ນ້ອງ, ຕຽມພ້ອມ ຕຽມຮັບມືກັບສະຖານະການທີ່ເກີດຂຶ້ນເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເນາະ, ຂໍອະນຸຍາດມານຳສະເໜີເລື່ອງລາວນີ້ຕໍ່ຫັ້ນນະພີ່ນ້ອງ. ເປັນເລື່ອງລາວທີ່ໃຊ້ຄຳວ່າ ປະເທດລາວນີ້ຫາ ຕຽມຕົວພ້ອມຫຼືຍັງ ກ່ຽວກັບການທ່ອງທ່ຽວເອີຍ ອີ່ຫຍັງປະມານນີ້ນະພີ່ນ້ອງ. ເພາະວ່າຄົນໄທເພິ່ນຕຽມຕົວຊິບຸກປະເທດລາວເນາະພີ່ນ້ອງເນາະ. ຄືຢ່າງຄລິບທີ່ສາວຫຼ້າຊິມານຳສະເໜີມື້ນີ້ ກໍມີເລື່ອງລາວກ່ຽວກັບການທ່ອງທ່ຽວຫັ້ນແຫຼະພີ່ນ້ອງ. ທາງຄົນໄທເພິ່ນຕຽມຕົວຊິມາທ່ຽວປະເທດລາວເນາະ, ໃຊ້ຄຳວ່າຄົນໄທຈອງທຣິບໄປທ່ຽວລາວເພີ່ມຂຶ້ນ 5,262 ເປີເຊັນ ວ່າຊັ້ນ. ປາດໂທ້ພີ່ນ້ອງ, ຄົນໄທຄືມາໃຈແທ້ນະພີ່ນ້ອງ, ຄົນໄທຄືມາແບບຈັດໜັກຈັດເຕັມແທ້ນະພີ່ນ້ອງ. ໃຊ້ຄຳວ່າຈອງທຣິບທ່ຽວລາວເພີ່ມຂຶ້ນ ໃຊ້ຄຳວ່າ 5,262 ເປີເຊັນນະພີ່ນ້ອງ. ບອກເລີຍວ່າງານນີ້ຫາ ຄົນລາວ ແລ້ວກໍປະເທດລາວລວຍເລະນະພີ່ນ້ອງ. ເພາະສະນັ້ນເຮົາເປັນເຈົ້າຂອງບ້ານທີ່ດີ ເຮົາຕຽມຕົວພ້ອມແບບໃດ ກ່ຽວກັບການຮັບມື ຮັບນັກທ່ອງທ່ຽວຈາກປະເທດໄທນະພີ່ນ້ອງ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ຫຼັງຈາກທີ່ເບິ່ງຄລິບກັນແລ້ວ ເຮົາຈັ່ງມາເວົ້າກັນຕໍ່ເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ລາວຕຽມແຕກ ຄົນໄທແຫ່ຈອງທຣິບທ່ຽວລາວພຸ່ງປຣີດ 5,000 ກວ່າເປີເຊັນ ເກີດອະໄລຂຶ້ນ? ນີ້ຄືຂ່າວດີທີ່ໜ້າພາກພູມໃຈສຸດໆ ສຳລັບ ສປປ ລາວ ເລີຍຄັບ. ຂໍ້ມູນລ່າສຸດຈາກບໍລິສັດຍັກໃຫຍ່ຢ່າງ Trip.com Group ໃນງານ 2026 Trip.Best Thailand Unpacked ຊຶ່ງເຂົາລວບລວມພຶດຕິກຳການທ່ອງທ່ຽວຂອງຄົນທົ່ວໂລກກວ່າ 217 ລ້ານຄົນ ໄດ້ເປີດເຜີຍຕົວເລກທີ່ໜ້າຕົກໃຈມາກ ເພ ເພາະຍອດການຈອງທຣິບເດີນທາງມາທ່ຽວ ສປປ ລາວ ເພີ່ມຂຶ້ນຢ່າງມະຫາສານເຖິງ 5,262% ເມື່ອທຽບກັບປີທີ່ຜ່ານມາ ແລະທີ່ສຳຄັນ ກຸ່ມຫຼັກທີ່ດັນຍອດພຸ່ງທະຍານຂະໜາດນີ້ ຄືນັກທ່ອງທ່ຽວຈາກປະເທດເພື່ອນບ້ານຢ່າງປະເທດໄທນັ້ນເອງຄັບ. ປາກົດການນີ້ສະແດງໃຫ້ເຫັນຢ່າງຊັດເຈນເລີຍວ່າ ປະເທດລາວກຳລັງກ້າວຂຶ້ນເປັນໜຶ່ງໃນຈຸດໝາຍປາຍທາງຍອດຮິດລະດັບໂລກໃນປີ 2026 ຢ່າງເຕັມຕົວ. ນີ້ຄືສັນຍານທອງຂອງພາກການທ່ອງທ່ຽວ ແລະເປັນໂອກາດອັນດີທີ່ພີ່ນ້ອງຊາວລາວທຸກຄົນຈະໄດ້ຕຽມຄວາມພ້ອມໃນການເປັນເຈົ້າບ້ານທີ່ໜ້າຮັກ ເພື່ອຕ້ອນຮັບນັກເດີນທາງຈາກທົ່ວທຸກມຸມໂລກທີ່ຈະຫຼັ່ງໄຫຼເຂົ້າມາໃນປີນີ້ຄັບ. ເປັນໃດພີ່ນ້ອງ? ໃຊ້ຄຳວ່າເປັນຂ່າວທີ່ດີແຮງສຳລັບປະເທດລາວ, ສຳລັບຄົນລາວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າເຖິງໃຊ້ຄຳວ່າໄທລາວພີ່ນ້ອງກັນເນາະ. ຄົນໄທບອກເລີຍເພິ່ນຮັກປະເທດລາວເດ້, ເພິ່ນຮັກຄົນລາວເນາະພີ່ນ້ອງ. ເວລາເພິ່ນໄປທ່ຽວ ເພິ່ນກໍຢາກມາທ່ຽວລາວເນາະ. ສາວຫຼ້າເຫັນທຸກມື້ນີ້ຫະ ຄວາມສຳພັນໄທລາວນີ້ຫະ ມີແຕ່ຄຳວ່າມິດຕະພາບທີ່ດີເນາະ. ບໍ່ວ່າຊິເປັນດາລາ ບໍ່ວ່າຊິເປັນສິນລະປິນນັກຮ້ອງຫັ້ນນະພີ່ນ້ອງ, ບໍ່ວ່າຊິເປັນປະຊາຊົນຄົນທົ່ວໄປ ເຂົາເຈົ້າກໍນິຍົມມາທ່ຽວລາວນີ້ຫຼາຍຂຶ້ນເນາະພີ່ນ້ອງເນາະ. ເຫັນຈາກໂຊຊຽວຕ່າງໆ ດາລາກໍພາກັນແບບນິຍົມມາທ່ຽວລາວເນາະພີ່ນ້ອງເນາະ, ສ້າງຄວາມສຳພັນທີ່ດີຕໍ່ກັນແບບມາກມາຍເສຍເຫຼືອເກີນຫັ້ນນະພີ່ນ້ອງ. ເພາະສະນັ້ນ ເຮົາເປັນເຈົ້າບ້ານທີ່ດີ ເປັນເຈົ້າບ້ານທີ່ໜ້າຮັກ ຕຽມພ້ອມແບບໃດເນາະພີ່ນ້ອງ? ຕຽມພ້ອມໃຫ້ເຂົາເຈົ້າປະທັບໃຈເນາະພີ່ນ້ອງເນາະ. ກ່ຽວກັບການມາທ່ຽວລາວແຕ່ລະຄັ້ງ ໃຫ້ມີແຕ່ຄຳວ່າປະທັບໃຈຫັ້ນນະພີ່ນ້ອງ, ມັນເປັນສິ່ງທີ່ດີເດ້. ບໍ່ແມ່ນສະເພາະແຕ່ຄົນໄທດອກພີ່ນ້ອງ ຢາກມາທ່ຽວປະເທດລາວເນາະ, ໃຊ້ຄຳວ່າຄົນທົ່ວໂລກ ຢາກມາທ່ຽວລາວເນາະພີ່ນ້ອງເນາະ. ປະເທດລາວກະເປັນປະເທດທີ່ໜ້າຢູ່ອີກປະເທດໜຶ່ງຫັ້ນແຫຼະພີ່ນ້ອງ, ກ່ຽວກັບການທ່ອງທ່ຽວກະເຊີງທຳມະຊາດເນາະພີ່ນ້ອງເນາະ. ການທ່ຽວທຳມະຊາດຂອງບ້ານເຮົານີ້ກະໃຊ້ຄຳວ່າຍັງຫຼາຍເນາະ. ຄືຢ່າງປະເທດລາວກະອະນຸລັກກ່ຽວກັບການທ່ອງທ່ຽວເຊີງທຳມະຊາດຢູ່ເນາະພີ່ນ້ອງເນາະ. ທຸກມຸມໂລກ ຄົນທົ່ວໂລກເຂົາເຈົ້າກະຢາກມາສຳຜັດຫັ້ນນະພີ່ນ້ອງ. ໂດຍສະເພາະຄົນໄທ ໂດຍສະເພາະພີ່ນ້ອງໄທ ເຂົາເຈົ້າກໍຢາກມາທ່ຽວລາວຢູ່ແລ້ວນະພີ່ນ້ອງ, ວ່າເປັນປະເທດໃກ້ກັນ ເປັນບ້ານພີ່ເມືອງນ້ອງ, ພາສາ ວັດທະນະທຳ ການປາກເວົ້າ ການກິນການຢູ່ ເຮົາກະຄືກັນຫັ້ນນະພີ່ນ້ອງ. ເວລາມາທ່ຽວກໍແທບຊິບໍ່ຕ້ອງໃຊ້ລ່າມແປເນາະພີ່ນ້ອງເນາະ, ເຮົາສາມາດເວົ້າຈາກັນໂດຍທີ່ບໍ່ຕ້ອງມີລ່າມແບບນີ້ຫັ້ນນະພີ່ນ້ອງ, ເວົ້າຈາກັນຮູ້ເລື່ອງຫັ້ນນະພີ່ນ້ອງ. ສາວຫຼ້າໄດ້ຍິນຂ່າວແບບນີ້ແລ້ວ ສາວຫຼ້າກໍດີໃຈເດ້ພີ່ນ້ອງ. ກ່ຽວກັບການທ່ອງທ່ຽວນະພີ່ນ້ອງ, ຖ້າຫາກວ່າມີນັກທ່ອງທ່ຽວເຂົ້າມາທ່ຽວປະເທດລາວຫຼາຍຂຶ້ນ ເຮົາກໍຊິໄດ້ເມັດເງິນສ່ວນນັ້ນມາພັດທະນາປະເທດນະພີ່ນ້ອງ. ແລະທີ່ສຳຄັນເນາະພີ່ນ້ອງເນາະ, ກ່ອນບ້ານອື່ນຈະມາທ່ຽວບ້ານເຮົາ ເຮົາຕ້ອງເປັນເຈົ້າບ້ານທີ່ດີນະພີ່ນ້ອງ. ເວລານັກທ່ອງທ່ຽວມາແລ້ວກະເຮັດໃຫ້ເພິ່ນປະທັບໃຈເນາະພີ່ນ້ອງເນາະ. ຕຽມພ້ອມໃນຫຼາຍໆດ້ານຫັ້ນນະພີ່ນ້ອງ, ເປັນສິ່ງທີ່ດີເດ້ພີ່ນ້ອງ. ຄືຢ່າງຂ່າວນີ້ກໍເປັນສິ່ງທີ່ເຮັດໃຫ້ຄົນລາວນີ້ຍິ້ມໄດ້ກໍວ່າໄດ້ເນາະ. ນັກທ່ອງທ່ຽວມາທ່ຽວປະເທດລາວຫຼາຍຂຶ້ນ ກໍເຮັດໃຫ້ກະຈາຍລາຍໄດ້ແບບທົ່ວໄປເລີຍນະພີ່ນ້ອງ, ບໍ່ວ່າຊິເປັນການຄ້າຂາຍ ບໍ່ວ່າເປັນທຸລະກິດໂຮງແຮມ ບໍ່ວ່າຊິເປັນທຸລະກິດລົດເຊົ່າຕ່າງໆນານາຫັ້ນນະພີ່ນ້ອງ. ກໍຄືວ່າທຸກພາກສ່ວນກໍຄືມີລາຍໄດ້ເພີ່ມຂຶ້ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າເຫັນຂ່າວແລ້ວ ສາວຫຼ້າກໍດີໃຈເນາະ. ຂະໜາດສາວຫຼ້າເອງນະພີ່ນ້ອງ, ສາວຫຼ້າເປັນຄົນລາວແທ້ໆ ສາວຫຼ້າຍັງບໍ່ໄດ້ມີໂອກາດໄດ້ໄປທ່ຽວນະພີ່ນ້ອງ. ສາວຫຼ້າກໍຄິດຢູ່ເດ້ ຖ້າຫາກວ່າມີໂອກາດ ສາວຫຼ້າກໍຢາກພາຄອບຄົວໄປທ່ຽວເນາະພີ່ນ້ອງ. ຄືຢ່າງຊ່ວງສົງການນີ້ກໍມີແຜນກັນວ່າຊິໄປທ່ຽວສຳປາເຊື່ອມ ອີ່ຫຍັງປະມານນີ້ເນາະພີ່ນ້ອງ, ໄປໄຫວ້ພະທາດໂພນ ໄປໄຫວ້ພະທາດອີຮັງຫັ້ນນະພີ່ນ້ອງ. ອັນນີ້ກໍຄືການທ່ອງທ່ຽວຢູ່ປະເທດລາວກໍຊິຄຶກຄື້ນຂຶ້ນເນາະພີ່ນ້ອງເນາະ. ແຮ່ງມີຕ່າງຊາດເຂົ້າມາກໍບອກເລີຍວ່າເມັດເງິນສະພັດເນາະພີ່ນ້ອງເນາະ. ຄືຢ່າງວ່າແຫຼະ ເຮົາເປັນເຈົ້າບ້ານທີ່ດີກໍສົມຄວນເຮັດໜ້າທີ່ຂອງເຮົາໃຫ້ຕົງໄປຕົງມາເນາະພີ່ນ້ອງເນາະ, ເຮັດໃຫ້ນັກທ່ອງທ່ຽວປະທັບໃຈຫັ້ນນະພີ່ນ້ອງ. ບໍ່ວ່າຊິເປັນດ້ານໃດກໍຕາມຫັ້ນນະພີ່ນ້ອງ, ເຮົາສົມຄວນໃຫ້ຄວາມສຳຄັນກ່ຽວກັບການທ່ອງທ່ຽວ, ເຮົາສົມຄວນຊື່ສັດໃນຈັນຍາບັນຂອງເຮົາເນາະພີ່ນ້ອງເນາະ. ຈັ່ງຊິເຮັດໃຫ້ຄົນຕ່າງຊາດ ຫຼືວ່າຄົນໄທ ຄົນປະເທດອື່ນ ເຂົາເຈົ້າກໍຊິໄດ້ແບບຢາກເຂົ້າມາທ່ຽວລາວຕະຫຼອດເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້ານີ້ເດີ. ສະບາຍດີ, ສະຫວັດດີຄ່ະ.